ຢ່າຟ້າວອັບເດດ iOS 26.3 ເນາະ. ອັນນີ້ເປັນ iPhone 13 Pro Max ອາການອັບ iOS 26 ເນາະ ມາແລ້ວ 26.3 ມາແລ້ວ ຊິມມັນບໍ່ຂຶ້ນເນາະ ຊິມມັນຈະຂຶ້ນເປັນເທົາໆ ເຫັນບໍ່ ສັນຍານນະ. ແລ້ວເວລາເຮົາມາກົດໂທອອກເນາະ ເວລາເຮົາກົດໂທອອກ ມັນຈະບອກວ່າໂທໄມ່ຕິດເນາະ ຫຼືວ່າບໍ່ສາມາດໂທໄດ້ນັ້ນເອງເນາະ. ໂທໄມ່ຕິດ ຄືຊິມມັນຈະເທົາໆ ເຫັນບໍ່ ເຫັນເປັນ Unitel ເຫັນເປັນລາວໂທລະຄົມຢູ່ເນາະ. ອາການນີ້ຄືເປັນນຳຊອບແວເນາະ ເປັນນຳ iOS ເນາະ ທີ່ເຮົາ ອັນນີ້ຄືເຄື່ອງລູກຄ້າເພິ່ນເອົາເຊື່ອມ Wi-Fi ໄວ້ແລ້ວມັນອັບເດດເອງເນາະ ເປັນ iOS 26.3 ແລ້ວສັງເກດເບິ່ງເທິງ ຊິມຈະເທົາເນາະ. ອາການນີ້ຄືມີມາແລ້ວສອງສາມໜ່ວຍເນາະ iPhone 12 Pro Max ກໍເປັນ 15 Pro Max ກໍເປັນນະ ເຮົາເຫັນເຂົ້າມາ. ຫຼັງຈາກທີ່ເຮົາແກ້ໄຂແລ້ວ ລອງເບິ່ງນະວ່າຊິມຈະກັບຂຶ້ນມາປົກກະຕິບໍ່ ຈະເອົາຊິມໃສ່ເຂົ້າໄປ ສັນຍານຈະຂຶ້ນປົກກະຕິບໍ່. ສັນຍານຂຶ້ນມາປົກກະຕິແລ້ວເນາະ ຈະບໍ່ເປັນສັນຍານເທົາເນາະ ເຮົາຈະສາມາດໂທໄດ້ບາດນີ້ນະ ສາມາດໂທໄດ້ບາດນີ້ນະ ຊິໄດ້ບໍ່ ໂທໄດ້ ດິນເນັດໄດ້ປົກກະຕິ. ອັນນີ້ຄືຈະເປັນບາງໜ່ວຍເນາະ ບາງໜ່ວຍກໍບໍ່ເປັນເນາະ ອາການທີ່ອັບເດດແລ້ວຊິມບໍ່ມານີ້ ບາງໜ່ວຍກໍເປັນເນາະ ແຕ່ວ່າກໍເຜື່ອໄວ້ເນາະ ບໍ່ຕ້ອງອັບເນາະ ກັນໄວ້ດີກວ່າເນາະ ອັບຕອນທີ່ມັນແກ້ໄຂແລ້ວເນາະ. ອັນນີ້ຄືຮຽບຮ້ອຍເນາະ ເຮົາຈະອັບ ເຮົາຈະເປັນຕົວລ່າສຸດເນາະ ຍັງເປັນຕົວລ່າສຸດຄືເກົ່າເນາະ 26.3 ເນາະ. ມີວິທີແກ້ຂອງເຮົາເນາະ ຜູ້ໃດສົນໃຈແກ້ກໍເຂົ້າມາຮ້ານເຮົາໄດ້.